ແລ້ວແບບໃນຄອບຄົວໃນເຮືອນຊານນີ້ມີຫຍັງທີ່ແບບຂາດເຂີນຢູ່ບໍ່? ມີ. ຊື່ນາງບາບ ຕົວລາວຕົວໄທເນາະ? ຕົວລາວຕົວໄທ? ຕົວໄທ. ຕົວໄທ. ນ້ອງບາບ ນ້ອງບາບຕົວໄທ. ຄືແບບບໍ່ມີຫຍັງເລີຍບໍ່? ມີແຕ່ແບບນີ້. ໂອເຄທຸກຄົນ. ຊິວໆ. ຊິວໆ. ຕົວພາສາອັງກິດ. ເວົ້າອັງກິດ ຊິວໆ. ບໍ່ແມ່ນ. 15 ລ້ານເນາະ. 15 ລ້ານກີບ. ໂອ້ ຄ່າດອງຄ່າສິນສອດ 15 ລ້ານ. ບັດນ້ອງຊິວເດ້ຊະ? ບໍ່ເອົາກໍໄດ້. ບໍ່ເອົາກໍໄດ້ຄ່າດອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິພາ FC ມາຫາສາວໂສດ ສາວຊົນເຜົ່າມັງກອງພີ່ນ້ອງເອີຍ ຢູ່ໃນເຂດຊົນນະບົດເນາະ ສປປ ລາວເນາະພີ່ນ້ອງເອີຍ. ເຊິ່ງຢູ່ຫ່າງໄກຈາກຕົວເມືອງກະປະມານ 10 ກິໂລນີ້ລະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທກະມາຮອດບ້ານຂອງນ້ອງສາວເພິ່ນແລ້ວພີ່ນ້ອງເອີຍ. ມື້ນີ້ເດີນທາງມາກັບບ່າວໂກຍພີ່ນ້ອງເອີຍ ເພາະວ່າທີມງານຄາ ເລີຍໄດ້ເດີນທາງມາກັບບ່າວໂກຍສອງຄົນພີ່ນ້ອງເອີຍ. ເພາະວ່າບ່າວໂກຍເພິ່ນກະໄດ້ເຮັດຊ່ອງໃໝ່ພີ່ນ້ອງເອີຍ. ຝາກ FC ໄປຕິດຕາມຊ່ອງບ່າວໂກຍແດ່ພີ່ນ້ອງເອີຍ ເພາະວ່າເພິ່ນກະເຮັດຊ່ອງໃໝ່ພີ່ນ້ອງເອີຍ. ເພາະວ່າຊ່ອງເກົ່າເພິ່ນບິນເນາະ ຖືກບິນພີ່ນ້ອງ ກະເລີຍໄດ້ສ້າງຊ່ອງໃໝ່ເນາະ. ຝາກ FC ໄປຕິດຕາມເພິ່ນແດ່ພີ່ນ້ອງເອີຍ. ນີ້ ຕອນນີ້ບ່າວໄທກະມາຮອດບ້ານເພິ່ນແລ້ວພີ່ນ້ອງເນາະ. ບ່າວໂກຍເພິ່ນຂຶ້ນຢູ່ເທິງແລ້ວພີ່ນ້ອງ ຂຶ້ນຢູ່ກັບສາວໆເນາະ. ເຫັນຜູ້ສາວຢູ່ເຮືອນ ຄືວ່າເຂົາເຈົ້າຢູ່ສອງຄົນພີ່ນ້ອງ. ຊິມາໃຫ້ FC ໄດ້ເບິ່ງຂອບໆຫຼັງບ້ານຂອງນ້ອງສາວເພິ່ນພີ່ນ້ອງເນາະ. ໂອ້ ນີ້ເປັນຫຍັງ? ໂອ້ ຄອກແບ້ພີ່ນ້ອງ. ແບ້ເພິ່ນຫຼາຍເດ້ພີ່ນ້ອງ. ເພິ່ນຍັງບໍ່ໄດ້ປ່ອຍເນາະ ມັນສວຍນະພີ່ນ້ອງ. ບ່າວໂກຍເພິ່ນ ໄດ້ຍິນສຽງບ່າວໂກຍເພິ່ນຫຍອກຜູ້ສາວຢູ່ພີ່ນ້ອງເອີຍ. ໂອ້ ມີທະຫານຍາມເດ້ ມີທະຫານຍາມ ມີທະຫານນອນຍາມ. ໂຕ ສາວໆ. ສະບາຍດີຜູ້ສາວ. ສະບາຍດີ. ສະບາຍດີເນາະ. ສະບາຍດີ. ແນະນຳຊື່ດີກວ່າ ຊື່ຫຍັງ? ຊື່ຊິວ. ຊື່ຊິວ. ນ້ອງເດຊະ? ຊື່ອາບາບ. ອາບາບ. ສະບາຍດີເນາະ. ສະບາຍດີອີກເທື່ອໜຶ່ງເນາະ. ສະບາຍດີສອງເທື່ອສາມເທື່ອໄປເລີຍເນາະ. ຍັງໂສດເປັນບໍ່ນີ້ນະ? ຍັງໂສດ. ໂສດຊິງໆ. ໃສ່ເສື້ອຄືກັນ. ແມ່ນ ບໍ່ຄື. ສີດຽວເນາະ ສີແດງຄືກັນ. ນີ້ກໍເດີນທາງມາກັບບ່າວໂກຍຄືເກົ່າພີ່ນ້ອງເອີຍ. ໂອ້ ກິນເຂົ້າເຊົ້າແລ້ວບໍ່ສະນ້ອງນະ? ກິນແລ້ວ. ໄດ້ຫຍັງອາຫານນະ? ໜໍ່ໄມ້. ອາຫານຕອນເຊົ້າໜໍ່ໄມ້. ອາບັງ ຈະອາບັງນິກບໍ່? ອາບັງນິກ ອາຣະເວ. ເອີ ອາຣະເວ. ຈັກຄົນຢູ່ເຮືອນນ້ອງນີ້ນ້ອງ? ເຈັດຄົນ. ໃຜເປັນລູກກົກ? ຂ້ອຍ. ເຈົ້າເປັນລູກກົກ. ໂອ້ ຜູ້ຍິງຈັກຄົນນະ? ຜູ້ຍິງສອງ ຜູ້ຊາຍສາມ. ລູກກົກຍັງບໍ່ເອົາຜົວອີກເນາະ? ບໍ່ມີຄົນເອົາ. ແມ່ນບໍ່? ບໍ່ມີຄົນເອົານະ. ມັກຢູ່ບໍ່ລະຜູ້ບ່າວ? ມັກ. ບ່າວໂສດກໍມັກນີ້ເດ້. ເລືອກຄົນຫຼໍ່ໆ ລວຍໆ. ຢ້ານສົງໄສຢູ່ເນາະ ບ່າວໂກຍເນາະ. ແມ່ນ. ສົງໄສເລືອກຫຼາຍໄປຈັກ. ບໍ່ມີຄົນເອົາ. ສາວບາບ ເຈົ້າກໍຍັງບໍ່ມີແຟນບໍ່? ບໍ່ ບໍ່ມີ. ທາງໃດເຮືອນນ້ອງນະ? ໃກ້ໆກັນນີ້ບໍ່ ຫຼືວ່າໄກ? ໃກ້ໆ. ຊະນ້ອງບໍ່ໄດ້ນອນນຳກັນບໍ່? ບໍ່ ບໍ່ໄດ້ນອນ. ບໍ່ໄດ້ນອນນຳກັນ. ສາວໂສດໃນເຂດນີ້ນະ ເຂົາເຈົ້ານອນແບບເຮືອນໃຜເຮືອນມັນບໍ່? ບໍ່ໄດ້ນອນນຳກັນ? ບໍ່. ສະບາຍ ສະບາຍຂອງຜູ້ບ່າວເນາະ. ເອົ້າ. ແບບ ບໍ່ຮູ້ຈັກ ຄິດວ່າໄປນອນນຳກັນແບບເຮືອນສາວໂສດ ບໍ່ໄດ້ໄປນອນບໍ່? ບໍ່ ມີແຕ່ໄປຫຼິ້ນນຳກັນຊື່ໆ ແລ້ວກໍນອນໃຜນອນມັນ. ອັນນີ້ນະ ແຕ່ງໂຕງາມໆນີ້ ບໍ່ແມ່ນຊິໄປເລາະບຸນບໍ່? ມີບຸນມື້ນີ້ນະ. ຊິນອນ. ຊິນອນ. ວ້າ ຊິນອນພັກຜ່ອນ. ແມ່ນ. ນອນເອົາແຮງເນາະ ນອນກາງເວັນນະ ນອນເອົາແຮງ ຕອນແລງນະ ຈັ່ງປົດປ່ອຍຄວາມໂສດໃນລຳວົງເນາະ. ຊຸນ້ອງບໍ່ມີອັນ ຄືເຫັນຄລິບຊຸນ້ອງນະ ຢູ່ໃນຢູທູບ ຊ່ອງຂອງບ່າວໂກຍກັບບ່າວໄກ່ ຄືວ່າຊຸນ້ອງມີຢູ່ບໍ່ FC ລົມ FC ຄົນໄທມີບໍ່? ບໍ່ມີ. ບໍ່ມີ ຍັງບໍ່ມີຊ້ຳ ຍັງບໍ່ມີຜູ້ບ່າວຊ້ຳ. ອັນນ່າ ຄລິບທີ່ໄປຖ່າຍສາວຊິວກັບສາວເມີນະ ຊ່ອງຕົວເກົ່ານະ ຖືກປິດແລ້ວທຸກຄົນເອີຍເນາະ. ຍັງແຕ່ຊ່ອງໃໝ່ເນາະ. ແມ່ນ FC ໜ້າຈະ FC ຖາມຢູ່ວ່າ ຊ່ອງເກົ່າໄປໃສແລ້ວ ຄືບໍ່ເຫັນລົງຄລິບເປັນເດືອນແລ້ວ FC ໜ້າຈະບໍ່ຮູ້ເນາະ ຖືກປິດແລ້ວ. ມື້ນີ້ມາຖ່າຍໃໝ່ຄັ້ງແລກ. ຊ່ອງບ່າວໂກຍຖືກແບນພີ່ນ້ອງ ຝາກໄປຕິດຕາມຊ່ອງໃໝ່ເພິ່ນນະ. ແມ່ນຫຍັງ? ວິຖີຊີວິດຊົນນະບົດລາວ. ວິຖີຊີວິດຊົນນະບົດລາວພີ່ນ້ອງເອີຍ. ແມ່ນ. ກໍຄືບ່າວຜູ້ໄທໄດ້ແນະນຳ FC ຢູ່ໃນຕົ້ນໆຄລິບຫັ້ນລະພີ່ນ້ອງເອີຍ ຝາກໄປຕິດຕາມເພິ່ນນະ. ແຕ່ບໍ່ມີດອກຊົນນະບົດລາວນະ ມີແຕ່ຜູ້ສາວໂສດ. ສາວໂສດເນາະ ມີແຕ່ສາວໆນີ້ລະ. ຖ້າມີຄົນຈີບນຳ ກະຊິຄົບກັນຢູ່ບໍ່? ຄົບ. ຄົບເນາະ. ມັກປະມານໃດ ອາຍຸ? ແບບໃດກໍໄດ້. ແບບໃດກໍໄດ້. ອາຍຸ ຄົດໆ ບ້ຽວໆ ກໍໄດ້. ເວົ້າຫຍອກ ເວົ້າຫຍອກ. ຂໍ ຈັກປີ ຈັກປີຂຶ້ນໄປ? ມັກຄົນລຸ້ນດຽວກັນບໍ່? ບໍ່. ບໍ່ມັກຄົນລຸ້ນດຽວກັນ ບໍ່ມັກບໍ່? ບໍ່ມັກ. ມັກລຸ້ນໃດ? ບໍ່ມັກຄົນລຸ້ນດຽວກັນ. ຮະ? ມັກລຸ້ນອ້າຍ. ມັກລຸ້ນອ້າຍບໍ່? ລຸ້ນອ້າຍ. ໂອ້ ມັນ ເອົ້າ ຢາກຮູ້ວ່າເຫດຜົນທີ່ມັກລຸ້ນອ້າຍມັນເປັນແບບໃດ? ສະຫວາດ ຮະ? ມັກລຸ້ນແກ່ໆບໍ່? ລຸ້ນມັນໆບໍ່? ລຸ້ນອ້າຍແຮ່ງແກ່ແຮ່ງມັນບໍ່? ຄືບັກພ້າວບໍ່? ໂອ້ຍເນາະ. ຍິ່ງແກ່ຍິ່ງມັນເນາະນ້ອງເນາະ. ບໍ່ ເຮົາໄປຫຼາຍເຂດຫຼາຍບ່ອນແລ້ວເດ້ ສ່ວນຫຼາຍເຂົາຈະມັກແຕ່ລຸ້ນອ້າຍ. ແມ່ນ ໆ ລຸ້ນດຽວກັນນະ ເຂົາຈະບໍ່ຄ່ອຍໄດ້ມັກປານໃດເນາະ ແຕ່ວ່າບັດເອົາກັນກໍເອົາລຸ້ນດຽວກັນຄືເກົ່າ. ແມ່ນ. ເຮັດໃຫ້ລຸ້ນອ້າຍດີໃຈ ແມ່ນບໍ່? ບໍ່. ບໍ່ ວ່າຊັ້ນ. ບໍ່ຢາກໄດ້. ບໍ່ຢາກໄດ້ ບໍ່ຢາກໄດ້ຫຍັງ? ບໍ່ຢາກໄດ້ລຸ້ນນ້ອງ. ໂອ້ ຢາກໄດ້ລຸ້ນອ້າຍ. ເອົາລຸ້ນຊ່ຳອ້າຍນີ້ບໍ່ ຫຼືວ່າລຸ້ນຊ່ຳອ້າຍ? ກວ່ານີ້ບໍ່? ເອົາກວ່ານີ້ອີກບໍ່? ຊ່ຳນີ້ນະພໍໄດ້ຢູ່ບໍ່ ຫຼືວ່າກວ່ານີ້ກໍໄດ້? ຊ່ຳນີ້ກໍໄດ້. ກວ່ານີ້ກໍເອົາບໍ່? ເອົາ. ເອົາເນາະ. ລຸ້ນອ້າຍນະ ມັນກໍຕ້ອງມີແບບກຳນົດຕິວ່າອາຍຸປະມານຈັກປີ ຈັກປີຂຶ້ນໄປ? ແບບໃດກໍໄດ້ ເອົາໝົດ. ແຕ່ວ່າລຸ້ນອ້າຍ. ແຕ່ວ່າ ລຸ້ນອ້າຍ ອາຍຸສ່ຳໃດກໍໄດ້. ແມ່ນ. ທຸກຍາກກໍບໍ່ຕິບໍ່? ທຸກຍາກລຳບາກກໍບໍ່ຕິເນາະ. ບໍ່ມີເຫື່ອບໍ່ມີແຮງກໍເອົາຢູ່ບໍ່ລະ? ເຈົ້າກໍລ້ຽວມາທາງນີ້ແດ່ ໄປກົ້ມຫຍັງ ຜູ້ບ່າວທັກຫາບໍ່? ບໍ່. ໂອ້ຍເນາະ. ສະແດງວ່າມັກແບບລຸ້ນອ້າຍໂດຍສະເພາະເນາະ. ແຕ່ວ່າອາຍຸສ່ຳໃດກໍໄດ້ພີ່ນ້ອງເອີຍ. ກໍຄືບໍ່ມີເນາະ ບໍ່ມີການເລືອກວ່າອາຍຸສ່ຳໃດສ່ຳໃດ ຂໍພຽງແຕ່ວ່າ ຂໍແຕ່ມີແຮງ ມີແຮງ. ຂໍແຕ່ມີແຮງເນາະ ເຮັດວຽກເຮັດງານ. ໃນເຂດຊົນນະບົດນີ້ຕ້ອງໄດ້ແບກກະສອບເຂົ້າກະສອບເຂົ້າໃດ໋ ຕ້ອງໄປກົນ ໜຶ້ງເຂົ້າ ເນາະ ໜຶ້ງເຂົ້າເປົ່າໄຟ. ເຈົ້າຕ້ອງແຮງໆ ຍົກນ້ຳບໍ່ໄດ້ນີ້ແລ້ວເດ້. ບໍ່ວ່າ ເຂດນີ້ເຂົາບໍ່ເອົາດອກ. ບໍ່ວ່າຈະເປັນວຽກກາງເວັນກາງຄືນໄດ້ເບິດພີ່ນ້ອງເອີຍ. ໃຫ້ດຸໝັ່ນ ເນາະ ໃຫ້ດຸໝັ່ນພີ່ນ້ອງເອີຍ ບໍ່ໃຫ້ຂີ້ຄ້ານໄດ໋ພີ່ນ້ອງເອີຍ. ເອົາ FC ໜ້າຈະເຂົ້າໃຈ ເອີຍ ໜ້າຈະໄດ້ຍິນຊັດເຈນເນາະ ວ່າຜູ້ສາວມັກລຸ້ນອ້າຍ ລຸ້ນອ້າຍສາຍເປ ບໍ່ສາຍເປກໍໄດ້ຕິເນາະ. ຂໍແຄ່ໃສ່ໃຈກໍພໍ. ຂໍແຄ່ໃສ່ໃຈກໍພໍ. ຂໍໃສ່ໃຈກໍພໍເພິ່ນວ່າ. ເຂົາໃສ່ກັນແບບໃດໃສ່ໃຈນີ້? ໂອ້ ໂອ້ຍ ຍັງບໍ່ມີ. ຍັງບໍ່ຮູ້ເນາະ. ຕັ້ງແຕ່ເກີດມານີ້ຍັງບໍ່ເຄີຍມີຜູ້ບ່າວບໍ່? ບໍ່ມີ. ບໍ່ມີເນາະ. ຖືກຍຸງກັດຊື່ໆ. ຍຸງຫຼາຍເນາະ ແຖວບ້ານນ້ອງເນາະ. ຊິນ້ອງບໍ່ໄດ້ນອນກາງມຸ້ງບໍ່ນ້ອງ? ບໍ່ມີມຸ້ງ. ບໍ່ມີມຸ້ງບໍ່? ນ້ອງນອນຢູ່ໃສ? ນ້ອງນອນຢູ່ນີ້ບໍ່ ຫຼືນອນຢູ່ໃນ? ນອນຢູ່ໃນ. ນອນໃນຫ້ອງບໍ່? ນອນໃນ ໃນຫ້ອງ. ອໍ ນອນຄົນດຽວບໍ່ຢູ່ໃນຫ້ອງ? ສະເພາະຍຸງຈະເຂົ້າໄປເນາະ. ບໍ່ຮັບສະໝັກຄົນໄປນອນນຳບໍ່? ເອົ້າ ໝູ່ຄູ່ຫັ້ນນະ. ສົມມຸດວ່ານ້ອງນອນຄົນດຽວ ແບບເວລາລົມຜູ້ບ່າວ ຜູ້ບ່າວຂຶ້ນມາລົມຢູ່ເຮືອນ ເຂົ້າຫ້ອງເລີຍບໍ່ນ້ອງ? ບໍ່ ຮະ? ບໍ່ມີຜູ້ບ່າວ. ເວລາ ສົມມຸດວ່າເປັນຮີດຫັ້ນນະ ຮີດພີ່ນ້ອງເຂົ້າຫ້ອງເລີຍບໍ່? ເຂົ້າຫ້ອງ ເຂົ້າຫ້ອງເລີຍ. ໂອ້ຍ ຕອນແລງນະ ຖ້າຂ້ອຍຢູ່ຫ້ອງເດ້ຊະ ຂ້ອຍຊິມາລອງເບິ່ງ ຊິມາລອງລົມເບິ່ງວ່າ ວ່າການລົມຜູ້ສາວໃນເຂດຊົນນະບົດເນຍ ມັນເປັນແບບໃດເນາະ. ໂອ້ ສະແດງວ່າເຂົ້າຫ້ອງເລີຍ. FC ວ່າຈັ່ງໃດ? ຖ້າ FC ວ່າຢາກເບິ່ງວິຖີຊີວິດ ການລົມຜູ້ສາວໃນເຂດຊົນນະບົດ ດຽວຂ້ອຍຈະມາລົມໃຫ້ FC ໄດ້ເບິ່ງເນາະ. ແຕ່ວ່າກໍຄືກັນກັບແບບເຮັດອັນແຖວໆອື່ນຫັ້ນເນາະ ມາຕາມເບິ່ງນີ້ ຄືກັນ ເຮັດແນວອື່ນບໍ່ໄດ້ ເຂົ້າໄດ້ເນາະ. ຢ້ານວ່າແບບຂຶ້ນເຮືອນບໍ່ໄດ້ ມັນກໍມີເດ້ ຂຶ້ນເຮືອນບໍ່ໄດ້ ແບບລົມໃນຕາລ່າງກໍມີ. ຂຶ້ນໄດ້ ຂຶ້ນໄດ້ເນາະ. ລົມຢູ່ຕາລ່າງກໍໄດ້ບໍ່ ຊື່ນ້ອງນີ້? ໄດ້ ລົມຢູ່ໃສກໍໄດ້. ລົມຢູ່ກົກໄມ້ກໍໄດ້ເນາະ. ຢູ່ປາຍກົກໄມ້ ຫຼືລົມຢູ່ເສົາໄຟກໍໄດ້ເນາະ. ຍັງສາວບ່າວຄືບໍ່ເວົ້າເລີຍບັດນີ້. ມັນເກີນໂພດ ຢູ່ກົກໄມ້. ນ້ອງວ່າລົມຢູ່ໃສກໍໄດ້ວ່າຊັ້ນ. ເອົ້າ ກໍຢູ່ໃສກໍໄດ້. ຢອກໆ ມັນຈະມີການຢອກກັນເວົ້າກັນແດ່. ຈະໄດ້ ກັນແດ່ເນາະ. ສະແດງວ່າລົມຢູ່ຫ້ວຍຢູ່ຮ່ອງກໍໄດ້ເບິດພີ່ນ້ອງເອີຍ. ກໍຄືລົມຜູ້ສາວກໍຄືມາຮອດເຮືອນຜູ້ສາວແລ້ວ ເຂົ້າຫ້ອງ ທີ່ຫ້ອງໄດ້ເລີຍ. ແລ້ວເຮົາຊິຮູ້ຈັ່ງໃດວ່າເຮືອນນີ້ມີຜູ້ສາວແລ້ວ ມີຜູ້ສາວນອນ? ເຂົາຖາມບໍ່ ຫຼືວ່າແນວໃດ? ຖາມຜູ້ໃຫຍ່ເຂົາກໍບອກ. ອໍ ຄິດວ່າແບບແຊັດກັນແລ້ວຈັ່ງມາ ບໍ່ແມ່ນບໍ່? ບາງຄົນເຂົາແຊັດ ບາງຄົນແບບເຂົາມາຫາ ເຂົາບໍ່ໄດ້ຫຼິ້ນດອກ ເພາະວ່າບໍ່ຮູ້ຈັກເດ້. ແມ່ນ. ແຕ່ວ່າເຮົານະ ຄັນບໍ່ຮູ້ຈັກກັບເພິ່ນນີ້ ກະບໍ່ຮູ້ຈັກໄດ້ວ່າໃນໝູ່ບ້ານນີ້ຍັງມີຜູ້ສາວເນາະ. ແມ່ນໆ ເພາະວ່າມັນເຂົ້າມາຈາກທາງໃຫຍ່ນະ ກະໄກຫຼາຍເຕີບຢູ່ ສະແດງ ເຂົ້າມາຮອດນີ້ ສະແດງວ່າຕ້ອງໄດ້ຫາຖາມອີກເນາະ. ຜູ້ສາວຢູ່ໃສນໍ? ເຂົາຊິບອກວ່າຢູ່ນີ້ເດີ ຢ້ານວ່າຜູ້ສາວຕອບເອງຊະດອກ. ຄືວຽກຫຼັກໆ ຊຸນ້ອງເຮັດຫຍັງຢູ່ບ້ານນີ້? ໄປຫາຮັບຈ້າງ ເຄີຍບໍ່? ໄປຮັບຈ້າງເຮັດວຽກຢູ່ໃນເມືອງໃຫຍ່ ເຄີຍບໍ່? ເຄີຍໄປຢູ່ເທື່ອໜຶ່ງ ແຕ່ ເຮັດວຽກຢູ່ໃສນ້ອງໄປເຮັດ? ຢູ່ສະຫວັນ. ເຮັດງານຫຍັງ? ໂຮງງານຕັດຫຍິບ. ຢູ່ແຕ່ເດືອນດຽວໜຶ່ງ. ຄິດວ່າເຮັດວຽກຂາຍເລວ່າຊັ້ນ ບໍ່ແມ່ນເນາະ. ບໍ່. ສາວບ່າວ ແຕ່ເຈົ້າກໍເຄີຍ ບ້ານຊວນ ໄປ. ເຄີຍໄປໃສ? ໄປຢະເພິ່ນ ມີແຕ່ຢູ່ເຮືອນ ໄປຢະເຈົ້າ ມີແຕ່ຢູ່ເຮືອນ ເຮັດວຽກຢູ່ເຮືອນເນາະ. ເຮັດໄຮ່ເຮັດສວນ ຫຼັກໆໃນເຂດນີ້ປູກມັນເນາະ ວ່າເຮັດໄຮ່ບໍ່? ເຮັດໄຮ່ກັບເຮັດສວນ. ເຮັດສວນນຳກັນເນາະ ຄືອາຊີບຫຼັກໆໃນເຂດຊົນນະບົດທຸກຄົນເລີຍເນາະ. ນາເດ້ສາວ ຊຸນ້ອງບໍ່ມີບໍ່? ບໍ່ມີນາ ມີແຕ່ໄຮ່. ເຮັດແຕ່ໄຮ່ເນາະ. ກຸ້ມກິນຢູ່ບໍ່ນ້ອງແຕ່ລະປີ? ບໍ່ກຸ້ມ. ບໍ່ກຸ້ມ. ປີລະຈັກສອບເຮັດໄຮ່ນະ? ປີໜຶ່ງບາງເທື່ອໄດ້ 10 ປາຍສອບ. 10 ປາຍສອບ. ປີນີ້ໄດ້ແຕ່ຫົກສອບ. ຫົກສອບ ຫົກສອບມາຊີເປັນເຂົ້າສານນີ້ກໍໄດ້ບໍ່? ອັນສາມສອບ ຢ້ານບໍ່ຮອດສາມສີ່ສອບ. ພີ່ນ້ອງ ສະແດງວ່າເຂົ້າກໍບໍ່ພໍກິນ ພີ່ນ້ອງ. ໄປໃສນ້ອງ? ໄປຫາແມ່ເຖົ້າ. ອໍ ແມ່ເຖົ້າເພິ່ນມາ ພີ່ນ້ອງ. ດຽວເຮົາຊິຈັບຜູ້ດຽວໄວ້ນີ້. ບໍ່ຢ້ານຕິ ຢູ່ຜູ້ດຽວນະ? ບໍ່ຢ້ານ. ບໍ່ຢ້ານດອກເນາະ. ຢ່າວ່າຢ້ານຊະດອກ. ເຄີຍຈັບຜູ້ບ່າວມາຫຼາຍແລ້ວເນາະ. ບໍ່ຢ້ານຕິ ຊິມາຢູ່ສອງຄົນເນາະ. ຢູ່ໄດ້ ຢູ່ໄດ້ ບໍ່ຢ້ານດອກ. ນີ້ຄືສາວບາບທຸກຄົນເດ້ເນາະ. ເປັນຫຍັງຄືຕັ້ງຊື່ແບບນີ້ບໍ? ບໍ່ຮູ້ ຫຼືວ່າແມ່ຕັ້ງໃຫ້ບໍ? ຫຼືວ່າແຕ່ກີ້ເຫັນບາບ? ໜ້າຈະບໍ່ຮູ້ເນາະ. ມັນຕັ້ງຊື່ຊື່ເນາະ. ກໍຄືແບບ ເວົ້າງ່າຍໆ ໃນເຂດຊົນນະບົດນີ້ເນາະທຸກຄົນ ພໍ່ແມ່ສະໄໝກ່ອນນະ ເຂົາເຈົ້າບໍ່ໄດ້ຮຽນໜັງສືເນາະ ແລະ ຫຼາຍຄົນເດ້ທຸກຄົນ ຫຼາຍຄົນ ແລະກໍຫຼາຍໝູ່ບ້ານເນາະ ທີ່ບໍ່ເຄີຍໄປນະ ສ່ວນຫຼາຍເຂົາຈະຕັ້ງຊື່ແບບບໍ່ຮູ້ ແບບ ຊິວ່າຈັ່ງໃດ ມັນບໍ່ມີຫຍັງອະ ຕັ້ງໄປເລີຍເນາະ. ແບບຕັ້ງມົ້ວໆເລີຍນະ. ຕັ້ງມົ້ວໄປເລີຍ. ຕັ້ງຈັ່ງໃດກໍຕັ້ງ ຈະຕັ້ງ ລູກເກີດມາກໍຕັ້ງແບບນັ້ນເລີຍເນາະ ແບບໃດຊິຕັ້ງກໍຕັ້ງເລີຍນະ ເວົ້າງ່າຍໆເນາະ ອະທິບາຍໃຫ້ທຸກຄົນບໍ່ໄດ້ເນາະ ອະທິບາຍໄດ້ ອະທິບາຍບໍ່ເປັນ. ໄປ ມີຫຍັງແມ່ເຖົ້າເອີ້ນຫຍັງກິນ? ແມ່ເຖົ້າຫາອັນຈຸມເລາະເກາະ. ຫາກອກ. ເອົາສູບຫືດບໍ່? ຫຼານເຂີຍຢູ່ພີ້ເດີ ເອົາຢູ່ບໍ່? ລາວບໍ່ຮູ້ ລາວບໍ່ຮູ້ບໍ່ພາສາລາວ? ລາວຮູ້. ສ່ວນຫຼາຍ ສ່ວນຫຼາຍຢູ່ໃນເຂດບ້ານນ້ອງນີ້ເຂົາຮູ້ໝົດເນາະ ພາສາລາວເນາະ ເພາະມັນຢູ່ໃກ້ຕົວເມືອງແດ່ເນາະ. ພາສາລາວວ່າກິນເຂົ້າແນວໃດ? ພາສາລາວວ່າກິນເຂົ້າວ່າແນວໃດນ້ອງ? ຕະດັງ. ຕະດັງ ຕະດັງເນາະ ແປວ່າຕະດັງ. ອໍ ຄົນຖາມນະຖືກຢູ່. ຖາມຖືກຢູ່. ແມ່ນ້ອງລາວເປັນໄຂ້ບໍ່? ເປັນຫຍັງ? ພໍ່ນ້ອງໄປໃສຊະ? ໄປຫຼິ້ນບຸນແລ້ວ. ອໍ ໄປຫຼິ້ນບຸນ. ພານ້ອງໄປຊື້ເຄື່ອງ. ອໍ ບໍ່ແມ່ນພໍ່ລາວບໍ່ກີ້ນີ້? ບໍ່ແມ່ນ ບໍ່ແມ່ນເນາະ. ລາວໄປແຕ່ເຊົ້າ. ແລ້ວແບບໃນຄອບຄົວໃນເຮືອນຊານນີ້ມີຫຍັງທີ່ແບບຂາດເຂີນຢູ່ບໍ່? ມີ. ມີຫຍັງທີ່ຢາກໄດ້ບໍ່? ຢາກໄດ້ ຢາກໄດ້ຜູ້ບ່າວ. ບໍ່. ຢາກໄດ້ຫຍັງ? ກ່ອນແລ້ວ ຂໍຫຍອກ ຢາກໄດ້ອັນນັ້ນ ເພາະວ່າຢູ່ເຮືອນຂ້ອຍບໍ່ມີ ຢາກໄດ້ອັນນັ້ນເນາະ ໄຟຟ້າ. ໂອ້ ໂອ້ ບໍ່ມີໄຟຟ້າບໍ່ນີ້? ແມ່ນ. ອ້າວ ອ້າວ ທຸກຄົນເອີຍເນາະ ຄືວ່າໄຟຟ້າຄືເຂົາດຶງລົງມາພີ້ ບໍ່ແມ່ນບໍ່? ຍັງ ຕອນນັ້ນຕໍ່ນຳເຂົາ ອັນນີ້ເຂົາຖອດແລ້ວກໍເລີຍບໍ່ມີ. ອໍ ຢາກໄດ້ໄຟຟ້າ. ເຄີຍຕໍ່ຢູ່ບໍ່? ເຄີຍໃຊ້ມາແລ້ວໄຟຟ້ານະ. ແມ່ນ ຄືເຂົາຖອດຊະ? ເຂົາບໍ່ໃຫ້ໃຊ້. ເອົາ ຊິນ້ອງເອົາໄຟຕໍ່ ບໍ່ໄດ້ຈ່າຍເງິນບໍ່? ບໍ່ ຈ່າຍທຸກເດືອນໄດ໋. ບໍ່ໄດ້ຕິດໜີ້. ຄືເຂົາບໍ່ໃຫ້ໃຊ້ຊະ? ແບບຕໍ່ຈາກເຮືອນເຂົາເຈົ້າແມ່ນບໍ່? ແມ່ນ. ບໍ່ແມ່ນຕໍ່ຈາກເສົາ ບໍ່ແມ່ນໃດ໋ ດຶງລົງ ບໍ່ໄດ້ດຶງ. ເຂົ້າໃຈຜິດ ເຂົ້າໃຈຜິດ. ສະແດງວ່າຕໍ່ນຳເຂົາແລ້ວເຂົາເຈົ້າປົດອອກ. ແມ່ນ. ລັກສະນະແບບບໍ່ຖືກກັນແລ້ວກໍປົດເລີຍເນາະ. ແມ່ນໆໆ. ໂອ້ ທຸກຄົນເອີຍ ເຮົາກໍຢູ່ໄປລ້າໆໄດ້ບັດນີ້ເນາະ ບໍ່ຮູ້ວ່າເຮືອນເພິ່ນນະບໍ່ມີໄຟຟ້າ. ບໍ່ມີໄຟຟ້າເຮືອນເພິ່ນ. ຖ້າຫາກວ່າຕໍ່ໄຟຟ້ານະເທົ່າໃດຊະ? ເຮົາກໍບໍ່ຮູ້ຄືກັນ. ບໍ່ຮູ້ຄືກັນເນາະ. ແລ້ວເຮືອນເຈົ້າເດຊະ ບໍ່ ມີຢູ່ບໍ່ໄຟຟ້ານະ? ມີ. ມີແລ້ວເນາະ. ແລ້ວມີຫຍັງທີ່ຢາກໄດ້ອີກຊະ? ຢາກໄດ້ແຟນ. ວ້າຍ ຢາກໄດ້ແຟນ ນີ້ ຢາກໄດ້ແຟນ ມັກສິບເລີຍອັນນີ້ນະ. ອໍ ພີ່ນ້ອງເອີຍ ບໍ່ໄດ້ຕ້ອງການຫຍັງຫຼາຍເນາະ. ຢາກໄດ້ແຕ່ແຟນກໍພໍ. ຄົບ ພີ່ນ້ອງ ທຸກສິ່ງທຸກຢ່າງມີຄົບ ຂາດເຫຼືອແຕ່ຄູ່ຮັກເນາະ. ຢາກໄດ້ແຕ່ແຟນ. ໃຜໃຈດີກໍມາເປັນໃຫ້ເພິ່ນແດ່ເດີ. ແລ້ວມີຫຍັງຊ່ອງທາງຕິດຕໍ່ບໍ່? ຫຼິ້ນເຟສບໍ່? ເຟສ ລາຍ. ເຟສ ເຟສຫຍັງ? ຫຍັງແດ່ສ່ວນຫຼາຍ? ຫຼິ້ນແຕ່ເຟສນະ. ຊື່ເຟສອະໄລເນາະ? ຊື່ແບບຂ້ອຍ ຊື່ນາງບາບ. ຕົວລາວຕົວໄທເນາະ? ຕົວລາວຕົວໄທ? ຕົວໄທ. ຕົວໄທ. ນ້ອງບາບ ນ້ອງບາບຕົວໄທ. ຄືແບບບໍ່ມີຫຍັງເລີຍບໍ່? ມີແຕ່ແບບນີ້. ໂອເຄທຸກຄົນ. ບັດນ້ອງນີ້ຊະ ນ້ອງຊິວນີ້ ຊື່ເຟສນ້ອງໄດ້ເນາະ? ຊິວຊິວ. ຊິວຊິວ. ຕົວພາສາອັງກິດ. ໂອ້ ອັງກິດ ຊິວຊິວ. ບໍ່ແມ່ນປາຊິວບໍ່ເດ້? ບໍ່ແມ່ນໄດ້. ເອີ ປາໃຫຍ່ຢູ່ເດ້ ພີ່ນ້ອງເອີຍ. ມາຖາມ ມາຢ້ຽມຢາມຖາມຂ່າວສາວໂສດພີ່ນ້ອງເອີຍ. ເພິ່ນກະຍິ້ມຫວານໆ ທັງງາມພ້ອມ. ແມ່ນ ສາວໂສດ ທັງໂສດທັງງາມ ກະຕາມທີ່ເຮົາຖາມໄປຫັ້ນແຫຼະທຸກຄົນເນາະ. ສາວຊິວກໍຄືເພິ່ນຕ້ອງການຢາກໄດ້ໄຟຟ້າເຂົ້າມາທີ່ເຮືອນເນາະ ເພາະວ່າເຮືອນເພິ່ນຍັງບໍ່ມີໄຟຟ້າໃຊ້ທຸກຄົນ ກໍລຳບາກ. ດຽວນີ້ນະກໍຍັງແບບຕໍ່ມາທີ່ເຮືອນຄົນອື່ນບໍ່? ບໍ່ ຖອດແລ້ວ ໄດ້ປະມານ 2 ເດືອນແລ້ວ. ໂອ້ ຫາກະຖອດມາໃໝ່ໆນີ້ຊະເນາະ. ແລ້ວດຽວນີ້ນະບໍ່ໄດ້ໃຊ້ໄຟຟ້າບໍ່ນີ້ນະ? ກາງຄືນ ໃຊ້ແຕ່ດອກໄຟໂຊລາເຊວ. ເອີ ໂຊລາເຊວ ທຸກຄົນເລີຍເນາະ. ເຄີຍໃຊ້ໄຟຟ້າບັດແລ້ວບໍ່ ສະແດງວ່າໂທລະທັດກໍບໍ່ໄດ້ເບິ່ງ. ບໍ່ໄດ້ເບິ່ງ ບໍ່ໄດ້ເບິ່ງອີ່ຫຍັງຊະ. ບໍ່ມີໄຟຟ້າເນາະນ້ອງເນາະ. ຢາກໄດ້ໄຟຟ້າທຸກຄົນ ໃຜໃຈດີກໍສະໜັບສະໜູນໃຫ້ເພິ່ນແດ່ເນາະ. ແມ່ນ ໆ ເພິ່ນຢາກໄດ້ ເພາະວ່ານ້ອງ ເພິ່ນວ່າ ນ້ອງອັນສາວບາບເພິ່ນຢາກໄດ້ແຟນ. ອັນນີ້ຕ້ອງການແຟນຢ່າງດຽວ ມາເປັນແຟນໃຫ້ເພິ່ນແດ່ພີ່ນ້ອງເອີຍ. ແມ່ນ ຜູ້ໃດໜຸ່ມໂສດ ຜູ້ໃດໃຈວ່າງກໍມາ. ຖ້າຫາກມີຄົນມາຈີບນະ ກໍບໍ່ເອົາຕິ ຄ່າດອງນະ? ເອົາແຫຼະ. ເອົາຢູ່ ເອົາຢູ່ເນາະ. ເອົາບໍ່ແພງເດີ ເອົາແພງ. ເອົາບໍ່ແພງກໍໄດ້. ເທົ່າໃດບໍ່ແພງນະ? 15 ລ້ານ. 15 ລ້ານເນາະ. 15 ລ້ານກີບ. ໂອ້ ຄ່າດອງຄ່າສິນສອດ 15 ລ້ານ. ບັດນ້ອງຊິວເດ້ຊະ? ບໍ່ເອົາກໍໄດ້. ບໍ່ເອົາກໍໄດ້ຄ່າດອງ. ແມ່ນແທ້ບໍ່? ໄດ້ແຕ່ກະ ໄດ້ແຕ່ ເອົາແຕ່ຄ່າຮີດ ໄຟເນາະ. ເອົາແຕ່ຄ່າຮີດບໍ່? ແມ່ນ. ເອົາໄຟຟ້າເຂົ້າມາໃຫ້ກໍພໍແລ້ວເນາະ. ກໍຄືຈົບເລີຍ ພີ່ນ້ອງເອີຍ. ບໍ່ເອົາຄ່າດອງ. ທາງນັ້ນນະ 15 ລ້ານກີບນະ ຖ້າເປັນເງິນບາດນະ ປະມານເທົ່າໃດ? ປະມານ 20,000 ບໍ່? ແມ່ນ ປະມານ 20,000 ໝື່ນກວ່າ. 20,000 ກວ່າ. 20,000 ກວ່າແລ້ວເນາະ 10,000. ແມ່ນໆ. ມື້ໜຶ່ງ 6 ລ້ານ. ປະມານນັ້ນແຫຼະ ປະມານ 20,000 ນີ້ແຫຼະ 20,000 ນິດໆ ຖືວ່າຖືກເດ້ທຸກຄົນເນາະ. ກະຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຢ້ຽມຢາມຖາມຂ່າວນ້ອງກະຫຼາຍແລ້ວພີ່ນ້ອງເອີຍ ຖາມນ້ອງ ກະຄື FC ໄດ້ຮັບຊົມນຳກັນຢູ່ໃນຄລິບນັ້ນລະພີ່ນ້ອງເອີຍເນາະ. ຖ້າສົນໃຈກະທັກຫານ້ອງໄດ້ ຫຼືວ່າຕິດຕໍ່ທາງທີມງານກະໄດ້ເນາະພີ່ນ້ອງເນາະ. ຄລິບນີ້ກະຊິປິດໄວ້ພຽງສ່ຳນີ້ກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຄລິບແຕ່ຕົ້ນຈົນຈົບພີ່ນ້ອງ. ເຮັງໆລວຍໆເບິດສູ່ຜູ້ສູ່ຄົນພີ່ນ້ອງ. ບາຍບາຍແດ່.